ທັກທາຍທຸກຄົນ, ຕອນນີ້ຂ້ອຍກະອອກມາຈາກມິວຊຽມເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ, ໄດ້ມານັ່ງຢູ່ສະໜາມຫຍ້ານີ້ຫຼິ້ນ. ສຳລັບໃຜເນາະທຸກຄົນເນາະ ທີ່ຢາກມາມິວຊຽມ ເດີນທາງງ່າຍສະດວກ ເດີນທາງດ້ວຍລົດໄຟຟ້າ MRT ເນາະທຸກຄົນເນາະ, ມາທີ່ສະຖານີສະໜາມໄຊ ແລ້ວກະຂຶ້ນມາກະເຈີມິວຊຽມໄດ້ເລີຍເນາະທຸກຄົນ. ມັນຈະເປັນພິພິທະພັນທີ່ລວບລວມຄວາມເປັນໄທ, ລວບລວມໄທຕັ້ງແຕ່ເກີດກໍ່ກຳເນີດມາເລີຍເນາະທຸກຄົນເນາະ. ເຮົາສາມາດມາສຶກສາ ຫຼື ຮຽນຮູ້ໄດ້ຢູ່ບ່ອນນີ້ເລີຍເນາະທຸກຄົນເນາະ. ໂຕຂ້ອຍເອງກະນອກຈາກທີ່ຊິມັກຮ້ອງເພງແລ້ວ ກະເປັນຄົນທີ່ມັກສົນໃຈໃນເລື່ອງຂອງປະຫວັດສາດ ຫຼືວ່າສຶກສາຫາຄວາມຮູ້. ເຖິງຂ້ອຍຊິບໍ່ມີໂອກາດເນາະ, ບໍ່ມີໂອກາດສຶກສາຫາຄວາມຮູ້ໃນໂຮງຮຽນ, ແຕ່ຂ້ອຍກະສາມາດມາສຶກສາຫາຄວາມຮູ້ໃນຊີວິດຈິງໃນທາງນອກໄດ້ເນາະທຸກຄົນເນາະ. ສຳລັບໃຜທີ່ຢາກມາເນາະທຸກຄົນ, ສຳລັບຜູ້ໃຫຍ່ນີ້ເສຍຄ່າເຂົ້າຄື 100 ບາດຕໍ່ໜຶ່ງຄົນ. ແລ້ວຖ້າເດັກນ້ອຍ 15 ປີລົງມາ ຈະເຂົ້າຊົມຟຣີເນາະທຸກຄົນເນາະ. ແລະ ຂະເຈົ້າຈະມີຂໍ້ຫ້າມກະຄື ຫ້າມນຳໃຊ້ໄມ້ເຊລຟີ, ຄັນໃຜຖ່າຍຮູບຖ່າຍວິດີໂອກະຫ້າມໃຊ້ແຟລດ, ໃຊ້ແຟລດໄມ້ເຊລຟີ ໃຊ້ໄດ້, ໃຊ້ຈັບກ້ອງໄດ້, ແຕ່ຫ້າມຍືດອອກໃຫ້ມັນຍາວ, ຫ້າມໄປເອົາໄປຕັ້ງຢູ່ໃນພື້ນທີ່ຂອງຂະເຈົ້າເນາະທຸກຄົນເນາະ. ອັນນີ້ຄືຂໍ້ຫ້າມ ສຳລັບການມາຍ່າງມິວຊຽມ. ສຳລັບໃຜຢາກມາກະເຊີນຊວນໄດ້ເນາະທຸກຄົນເນາະ. ບາຍບາຍ ໄປກ່ອນ.